ກອງປະຊຸມສາມັນເທື່ອທີ 4 ຂອງສະພາມະຫາວິທະຍາໄລຈຳປາສັກຊຸດທີ 2 ພິຈາລະນາແຜນພັດທະນາ 5 ປີ ແລະ ຮັບຮອງຫຼາຍວາລະສຳຄັນ. ໃນຕອນເຊົ້າວັນທີ 15 ກໍລະກົດ 2026 ນີ້, ສະພາມະຫາວິທະຍາໄລຈຳປາສັກ ໄດ້ຈັດກອງປະຊຸມສາມັນເທື່ອທີ 4 ຂອງສະພາມະຫາວິທະຍາໄລຊຸດທີ 2 ຂຶ້ນ ທີ່ຕຶກສຳນັກງານອະທິການບໍດີ. ກອງປະຊຸມມີທ່ານນາງ ປະລິນຍາເອກ ພອນສະຫວັນ ເທບພະສຸລິນທອນ ຜູ້ອຳນວຍການ ທັງເປັນຮອງປະທານສະພາມະຫາວິທະຍາໄລຈຳປາສັກ ເປັນປະທານ, ທ່ານຮອງສາດສະດາຈານ ປະລິນຍາເອກ ໄກສອນ ແພງໂສພາ ຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ມີບັນດາສະມາຊິກສະພາມະຫາວິທະຍາໄລຈຳປາສັກ ພາຍໃນ ແລະ ຕ່າງແຂວງ, ຫົວໜ້າຄະນະ, ຫົວໜ້າຫ້ອງການ, ຜູ້ແທນອົງການຈັດຕັ້ງມະຫາຊົນ, ຜູ້ແທນພະນັກງານ ແລະ ຜູ້ແທນນັກສຶກສາເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ລາຍງານຜົນການດຳເນີນວຽກງານຂອງມະຫາວິທະຍາໄລໃນໄລຍະຜ່ານມາ, ພ້ອມທັງພິຈາລະນາ ແລະ ປະກອບຄຳເຫັນຕໍ່ຮ່າງແຜນພັດທະນາ 5 ປີ 2026 ຫາ 2030 ແລະ ແຜນຍຸດທະສາດ 5 ປີ, ໂດຍສຸມໃສ່ສາມເສົາຄ້ຳຫຼັກຄື ການເຂົ້າເຖິງການສຶກສາຢ່າງເທົ່າທຽມ, ການຍົກລະດັບຄຸນນະພາບ ແລະ ຄວາມສອດຄ່ອງຂອງການສຶກສາ, ລວມທັງການບໍລິຫານ ແລະ ການຄຸ້ມຄອງ. ແຜນດັ່ງກ່າວປະກອບດ້ວຍ ແປດແຜນງານ, 22 ໂຄງການ ແລະ 64 ກິດຈະກຳ ເພື່ອກຳນົດທິດທາງການພັດທະນາຂອງມະຫາວິທະຍາໄລໃນຕໍ່ໜ້າໃຫ້ສອດຄ່ອງກັບແນວທາງ ແລະ ນະໂຍບາຍຂອງພັກ ແລະ ລັດ ດ້ານການສຶກສາ. ນອກຈາກນັ້ນ, ກອງປະຊຸມຍັງໄດ້ພິຈາລະນາ ແລະ ຮັບຮອງໂລໂກ້ໃໝ່ຂອງມະຫາວິທະຍາໄລຈຳປາສັກ ເພື່ອນຳໃຊ້ສັນຍະລັກທາງການຂອງມະຫາວິທະຍາໄລໃນໄລຍະໃໝ່. ພ້ອມກັນນັ້ນ, ຍັງໄດ້ພິຈາລະນາຮັບຮອງລາຍຊື່ ແລະ ຜົນງານຂອງຜູ້ຂໍຕຳແໜ່ງວິຊາການຄູຈຳນວນ 93 ທ່ານ, ໃນນັ້ນມີແມ່ຍິງ 39 ທ່ານ, ເພື່ອສະເໜີໃຫ້ຂັ້ນເທິງພິຈາລະນາຮັບຮອງຕາມລະບຽບການ. ກອງປະຊຸມສາມັນເທື່ອທີ 4 ຂອງສະພາມະຫາວິທະຍາໄລຈຳປາສັກຊຸດທີ 2 ໃນຄັ້ງນີ້ ຖືເປັນເວທີສຳຄັນໃນການທົບທວນຜົນການດຳເນີນງານ, ກຳນົດທິດທາງການພັດທະນາຂອງມະຫາວິທະຍາໄລໃນໄລຍະ 5 ປີຕໍ່ໜ້າ, ພ້ອມທັງຍົກລະດັບລະບົບການບໍລິຫານ, ພັດທະນາຄຸນນະພາບບຸກຄະລາກອນ ແລະ ສ້າງພື້ນຖານໃຫ້ມະຫາວິທະຍາໄລຈຳປາສັກກ້າວສູ່ມາດຕະຖານການສຶກສາທີ່ສູງຂຶ້ນ ຕາມທິດທາງການປະຕິຮູບໃນການສຶກສາ ແລະ ພັດທະນາຊັບພະຍາກອນມະນຸດຂອງ ສປປ ລາວ.